ະບາຍດີ ສະບາຍດີທຸກຄົນ. ຕອນນີ້ບ່າວເຜີຍຊິພາທຸກຄົນມາເບິ່ງເສັ້ນທາງດີ ເສັ້ນທາງງາມ. ນີ້ຄືເສັ້ນທາງບ້ານທ່າໃຫຍ່ ເມືອງໂພນທອງ ແຂວງຈຳປາສັກເດີ້. ບ່າວເຜີຍພາມາເບິ່ງມາຊົມເນາະ ເສັ້ນທາງໃໝ່ ເສັ້ນທາງງາມ ເພິ່ນກຳລັງປູສຳເລັດໃໝ່ໆ ໝາດໆ. ແຜນພັດທະນາຂອງເພິ່ນນີ້ກະຊິເລີ່ມຈາກກອງພັນໃຫຍ່ 501 ອອກໄປໃສ່ຫຼັກ 12 ເມືອງໂພນທອງພຸ້ນແຫຼະທຸກຄົນເນາະ. ນີ້ຄືຄວາມງົດງາມເນາະ ຄວາມສວຍງາມທີ່ບໍ່ເຄີຍມີມາກ່ອນຂອງພໍ່ແມ່ປະຊາຊົນເຂດນີ້ເນາະ. ປັດຈຸບັນນີ້ເສັ້ນທາງເສັ້ນນີ້ເພິ່ນເຮັດແຕ່ກອງພັນໃຫຍ່ 501 ເອົາມາຮອດຂົວບ້ານທ່າໃຫຍ່ແລ້ວເດີ້ເນາະ. ຖືວ່າປີໜ້ານີ້ເພິ່ນກໍຊິເຮັດຕໍ່ອອກໄປພຸ້ນແຫຼະ ຈົນຊິຮອດຫຼັກ 12 ພຸ້ນແຫຼະທຸກຄົນເນາະ. ແຕ່ວ່າເພິ່ນປູມາຮອດໄລຍະໜຶ່ງແລ້ວເນາະ. ນີ້ບ່າວເຜີຍຖ່າຍມາໃຫ້ທຸກຄົນໄດ້ເຫັນ ໄດ້ຊົມ ໄດ້ເບິ່ງເນາະ. ຜູ້ລາງຄົນກະໄປທຳງານຢູ່ຕ່າງປະເທດເນາະ ໄປຢູ່ໄທຢູ່ມອນ ຫຼາຍປີບໍ່ທັນໄດ້ກັບມາບ້ານມາເມືອງເນາະ. ຖ່າຍໃຫ້ທຸກຄົນໄດ້ເຫັນຄວາມງົດງາມເນາະ ຄວາມສວຍງາມທາງເຂົ້າບ້ານເຮົາເນາະ. ພໍ່ແມ່ປະຊາຊົນເຂດນີ້ກໍດີມົກດີໃຈແຫຼະທຸກຄົນເລີຍ ໄດ້ເຫັນເສັ້ນທາງງາມໆເນາະ ການໄປມາກໍສະດວກສະບາຍ. ແຕ່ກ່ອນນີ້ກະຊ້ຳຊິໄປຮອດໂຮງໝໍນີ້ບໍ່ແມ່ນຂອງຂ້ອຍເລີຍທຸກຄົນ. ໃຊ້ເວລາຊົ່ວໂມງປາຍ 2 ຊົ່ວໂມງຈັ່ງອອກມາຮອດນີ້ນະ. ໂດຍສະເພາະແມ່ນຍາມຝົນເນາະ ການໄປການມາກະຫຍຸ້ງຍາກລຳບາກເນາະ. ໄປປັດຈຸບັນນີ້ຄືເຫັນນີ້ແຫຼະທຸກຄົນເນາະ ເສັ້ນທາງຈົບ ເສັ້ນທາງງາມ ການໄປການມາກໍສະດວກສະບາຍ. ນີ້ຄືເສັ້ນທາງເຂດບ້ານທ່າເດີ້ເນາະ. ນີ້ຄືທົ່ງໄຮ່ທົ່ງນາຂອງແມ່ປະຊາຊົນ ແລະ ທາງຂ້າງ. ແຕ່ວ່າປັດຈຸບັນນີ້ ຊາວບ້ານເພິ່ນກະເລີ່ມອອກມາຢູ່ນອກ ໃຫ້ທຸກຄົນອອກມາຢູ່ຕາມສາຍທາງ ເພາະວ່າເສັ້ນທາງມັນດີ ແລະ ຄົນກະເລີ່ມຂະຫຍາຍອອກມາແລ້ວເນາະ. ຄືວ່າແຕ່ກ່ອນມັນເປັນທົ່ງໄຮ່ທົ່ງນາໝົດແຖວນີ້ເນາະ. ສ່ວນໝູ່ບ້ານກໍຊິຢູ່ເປັນຈຸ້ມກັນນະ ແຕ່ດຽວນີ້ນີ້ເພິ່ນອອກມານອກຫຼາຍແລ້ວເດ້ທຸກຄົນເນາະ. ຖືວ່າດິນສາຍທາງນີ້ກໍຊິເປັນລາຄົມລາຄາໝົດແຫຼະ ເພາະວ່າເສັ້ນທາງດີລະເນາະ ເສັ້ນທາງດີ ການໄປການມາສະດວກສະບາຍລະ. ນີ້ຄືເພິ່ນກໍອອກມາຢູ່ນີ້ ປູກເຮືອນຫຼັງບັກງາມໆນີ້. ຊ່ວງນີ້ຝົນຕົກຫຼາຍທຸກຄົນ ຝົນຕົກດີ ນ້ຳເຕັມທົ່ງໄຮ່ທົ່ງນາລະ. ນີ້ຄືທາງໜ້າບ່າວເຜີຍນີ້ແມ່ນໝູ່ບ້ານບ້ານທ່າໃຫຍ່ ເມືອງໂພນທອງເດ້ນີ້. ນີ້ບ້ານທ່າໝົດເລີຍທຸກຄົນ ເຂົ້າໄປສູ່ບ້ານທ່າ ຖືວ່າເສັ້ນທາງສະດວກສະບາຍເດີ້ ທົ່ງໄຮ່ທົ່ງນາຂອງພໍ່ແມ່ປະຊາຊົນເນາະ. ຝົນຕົກດີເຂດນີ້ ມີນ້ຳມີໃນໝົດແຫຼະ ທົ່ງໄຮ່ທົ່ງນາເພິ່ນກະເນາະ. ບ້ານທ່ານີ້ບ້ານໃຫຍ່ເດ້ທຸກຄົນ ເປັນໝູ່ບ້ານບ້ານໃຫຍ່. ເສັ້ນທາງງາມອີ່ຫຼີທຸກຄົນເອີຍ ໄປມາສະດວກສະບາຍລະ. ຕາມສາຍທາງກໍຊິມີຮ້ານຄ້າຮ້ານຂາຍຂອງພໍ່ແມ່ປະຊາຊົນເນາະ ເພິ່ນຂາຍເຄື່ອງຂາຍຂອງໄປຊັ້ນແຫຼະ ຕາມເຂດນອກເຂດນາ. ນີ້ຄືໂຮງຮຽນ ໂຮງຮຽນບ້ານທ່າເດ້ນີ້ ໂຮງຮຽນ ມ.ຕົ້ນ ມ.ປາຍເພິ່ນບໍ. ມີພໍ່ແມ່ປະຊາຊົນເພິ່ນອອກແຮງງານຮ່ວມເນາະ ກໍ່ກຳແພງໂຮງຮຽນ ມີຄວາມສະໝານສາມັກຄີມາເຂົ້າຮ່ວມກັນເນາະ ເຮັດອອກແຮງງານຮ່ວມ. ສ່ວນເສັ້ນຖອກເສັ້ນທາງກໍຖືວ່າຜ່າບ້ານທ່ານີ້ແຫຼະທຸກຄົນ ສະດວກສະບາຍຢູ່ເດີ້ບາດນີ້. ເອົາ ບ່າວເຜີຍກໍຊິໃຫ້ເບິ່ງແຕ່ພຽງສ່ຳນີ້ທຸກຄົນ ຂັບລົດໄປກ່ອນບາດນີ້.